ຄຳທວຍມີຢູ່ວ່າໂຕນີ້ຊິຕອບໄດ້ບໍ່? ໂຕອີຫຍັງຊື່ຢູ່ເທິງຟ້າ ໂຕຢູ່ນ້ຳ? ໂອ້ ຈັກແຫຼະ. ມີແຕ່ຊື່ຢູ່ເທິງຟ້າ ແຕ່ວ່າໂຕມັນຫັ້ນຢູ່ນ້ຳ ແມ່ນໂຕອີຫຍັງ? ນ້ຳ ຄົນນີ້ ມັນເປັນໂຕສັດ. ນົກ. ນົກ ນົກອີຫຍັງຊິໄປຢູ່ໃນນ້ຳ? ຊື່ມັນຫັ້ນຢູ່ເທິງຟ້າຢູ່ ແຕ່ວ່າໂຕຈິງມັນ ໂຕມັນຢູ່ນ້ຳ. ໄດ້ບໍ່? ຊື່ມັນແບບ ບໍ່ໄດ້. ເອົາໂຕນີ້ ດຽວສະເຫຼີຍຄຳຕອບ. ດຽວຊິສະເຫຼີຍໃຫ້ຟັງ. ເອົາຕິ ໂຕອີຫຍັງຢູ່ເທິງ ຊື່ຢູ່ເທິງຟ້າ ແຕ່ວ່າໂຕມັນຢູ່ນ້ຳ? ພະຄູ ລູກຫຼານມັງກອນ ພະຄູ ນະ ນາງຟ້າ ນາງຟ້າຊິໄປຢູ່ໃນນ້ຳຊັ້ນ. ພະຄູ ມັງກອນ ພະຄູ. ບໍ່ ມັນເປັນໂຕສັດ ມັງກອນຍັງບໍ່ທັນແມ່ນ. ອ້າວ ໂຕຫຍັງນີ້ ກຸ່ມນີ້? ປາຝາ. ປາຝາ ປາຝາ ຊື່ມັນຢູ່ເທິງຟ້າຊັ້ນບໍ່ ປາຝາ? ຍັງບໍ່ທັນແມ່ນເດີ. ປາເປົາ. ຫືມ ກຸ້ງ ບໍ່ແມ່ນ. ໂຕນີ້ບາດນີ້ ປາຫຍັງ? ແມ່ເປັນຫຍັງບາງຢ່າງນີ້? ໂຕອີຫຍັງ ຊື່ຫັ້ນຢູ່ເທິງຟ້າ ແຕ່ວ່າໂຕຫັ້ນຢູ່ໃນນ້ຳ ໂຕຈິງມັນຢູ່ໃນນ້ຳ. ໄດ້ບໍ່? ບໍ່ໄດ້. ໂຕນີ້ບາດນີ້ ແມ່ນຫຍັງ? ໂຕຢູ່ໃນນ້ຳ ຊື່ຢູ່ເທິງຟ້າ ຊື່ມັນຊື່ໆຫັ້ນຢູ່ເທິງຟ້າ ແຕ່ວ່າໂຕຈິງໂຕມັນຢູ່ໃນນ້ຳ. ອຽນ ອຽນ ຊື່ມັນຊິບໍ່ຢູ່ເທິງຟ້າຊື່. ບໍ່ແມ່ນເດີ. ຮະ? ແມ່ນ ສັດເດືອຍຄານ. ຊິສະເຫຼີຍໃຫ້ເດີ. ບໍ່ແມ່ນອຽນ ປາດາວ. ເຄີຍໄດ້ຍິນບໍ່ ຊື່ມັນປາດາວ? ສ່ວນຫຼາຍຢູ່ໃນນ້ຳທະເລແມ່ນບໍ່? ໂຕຈິງປາດາວຢູ່ໃນນ້ຳທະເລ ແຕ່ວ່າຊື່ມັນຫັ້ນຢູ່ເທິງຟ້າ. ລາວຢູ່ໃສ? ລາວຢູ່ເທິງຟ້າແມ່ນບໍ່? ລາວຢູ່ເທິງຟ້າ ແຕ່ວ່າຊື່ປາ ໂຕຈິງມັນຫັ້ນອາໄສຢູ່ໃນນ້ຳ ປາດາວ.